ໃນວັນທີ 7 ພະຈິກ 2025 ນີ້ ທີ່ກະຊວງປ້ອງກັນປະເທດ, ທ່ານ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ອີລິຊາເບັດ ຕັນເຕ ເອກອັກຄະລັດຖະທູດແຫ່ງສາທາລະນະລັດຟີລິບປິນຄົນໃໝ່ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ. ທ່ານ ພົນໂທ ຄຳລຽງ ອຸທະໄກສອນ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນຕໍ່ທ່ານນາງ ອີລິຊາເບັດ ຕັນເຕ ທີ່ໄດ້ຮັບດຳລົງຕຳແໜ່ງເປັນເອກອັກຄະລັດຖະທູດແຫ່ງສາທາລະນະລັດຟີລິບປິນຄົນໃໝ່ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມທັງໄດ້ສະແດງຄວາມເຊື່ອໝັ້ນວ່າ ບົດຮຽນ ແລະ ປະສົບການຈະສາມາດປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ໄດ້ຮັບຜົນສຳເລັດ ນັບມື້ນັບພັດທະນາ ແລະ ຈະເລີນງອກງາມຍິ່ງໆຂຶ້ນ. ໂອກາດນີ້ ທ່ານນາງ ອີລິຊາເບັດ ຕັນເຕ ໄດ້ສະແດງຄວາມຂອບໃຈຢ່າງສູງຕໍ່ການຕ້ອນຮັບອັນອົບອຸ່ນຂອງທ່ານລັດຖະມົນຕີກະຊວງປ້ອງກັນປະເທດ ສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມທັງຢືນຢັນວ່າພ້ອມທີ່ຈະສືບຕໍ່ປະສານສົມທົບ ແລະ ໃຫ້ຄວາມຮ່ວມມືຢ່າງເຕັມທີ່ໃນທຸກຂົງເຂດ ເພື່ອເຮັດໃຫ້ການພົວພັນຮ່ວມມືດັ່ງກ່າວເກີດມີຜົນປະໂຫຍດສູງສຸດ.